ນີ້ອີ່ປຸ່ມ ໂອ້ ໂຕບັກໃຫຍ່ ໄດ້ບໍ່? ນີ້ພີ່ນ້ອງ ອີ່ປຸ່ມເນາະ ນີ້ ນີ້ແຫຼະ ອີ່ປຸ່ມນະ ໂຕນີ້ ປູ ໂອ້ ໂອ້ ໂຕໜຶ່ງແລ້ວ ນັ້ນ ໄດ້ປູໂຕໜຶ່ງແລ້ວ. ໜ້ອຍ ມັນຊິບໍ່ໄຕ່ນະລູກ ມີໝາກຫິດບໍ່? ໄດ້ແລ້ວບໍ່? ມາ ອີ່ພໍ່ຈັບກໍໄດ້ ພານ. ໂອເຄ ພີ່ນ້ອງເອີຍນະ ທັກທາຍສະບາຍດີກັນ ຍາມຄ່ຳຍາມຄືນ ກໍຖືວ່າຊິພາກັນອອກໄປຫາຢູ່ຫາກິນນຳພີ່ນ້ອງພໍ່ຕ້ອງເຫຼືອງເຮົາ ພີ່ນ້ອງເອີຍ. ເພາະວ່າມື້ອື່ນບ່າວບຸນນຳກໍຈະໄດ້ເດີນທາງກັບລະ ຄັນບໍ່ຫາເນີ ກໍສະວ່າບໍ່ມີອັນຊິກິນ ພີ່ນ້ອງເອີຍເນາະ. ຄຳນ້ອຍກໍໄປທາງໜ້າພຸ້ນລະ ພີ່ນ້ອງເອີຍ. ເອີ ອ້າຍຄຳນ້ອຍນີ້ ເບິ່ງ ກຽມແລ້ວເນີ. ເອີ ຢ່າ ໄປນີ້ລະ ໄປການປູຫາຢູ່ຫາກິນ ພີ່ນ້ອງເອີຍ. ໂອ້ ອ້າຍຄຳນ້ອຍໄປການເນີ ການເງິນ. ຄັນບໍ່ຫາເນີ ສ່ຳບໍ່ມີອັນກິນ ພີ່ນ້ອງເອີຍ. ເພາະມື້ອື່ນນີ້ຊິຕ້ອງໄດ້ເອົາເຮືອເອົາໄຮ ໂອ້ ບຸນຫຼອດໄຮຢາກມານຳ ເອົາເຮືອເອົາແຮງໄວ້ຢັນຂຶ້ນພູ. ໂອ້ ມາອັນນີ້ກໍໄປ. ມັນຄ່ຳແລ້ວ. ອ່ະ ຈັ່ງຊັ້ນລະພີ່ນ້ອງເນາະ ເດີນທາງກັນ ພົບກັນແຕ່ລະໄລຍະພີ່ນ້ອງເອີຍ ວ່າພໍ ໂດຍ ຢູ່ອັນບ່ອນເຮົາເຫັນນະ ໄປການໄມ້ໄຮ່ເດ້ ມີໝາກໄຮ່ກຳລັງສຸກພີ່ນ້ອງເນາະ. ພີ່ນ້ອງເອີຍ ຕອນນີ້ເຮົາກໍມາຮອດຫ້ວຍລະ ທີ່ເຮົາຈະການປູ ແຕ່ວ່າພວກເຮົາຈະໄດ້ໄປຢອມເບິ່ງກົກໄຮນຳບ່າວຄຳນ້ອຍກ່ອນເນາະ. ນີ້ ໝາກໄຮກຳລັງສຸກພີ່ນ້ອງເອີຍ. ເຫັນບໍ່ຄຳນ້ອຍ? ສູງແທ້ນີ້ເນາະ. ໄປລູກ ເຮົາໄປໄຕ່ປູ. ລູກຢອງ ໄປ ເຮົາໄປໄຕ່ປູເດີ ອ້າຍຄຳນ້ອຍ. ອ້າຍຊິໄປອັນໄຕ່ປູກ່ອນເດີ. ເອີ ເອີ ໂອເຄ ໄປເຮົານະ ເຮົາໄປການປູບາດນີ້ພີ່ນ້ອງເອີຍ. ວຽກງານຂອງໄທເຮົານີ້ ມາຍ່ອງເບິ່ງ ໝາກໄຮກໍບໍ່ມີ ຄິດວ່າຊິມີເງິນພີ່ນ້ອງເອີຍ ກໍບໍ່ເຫັນ ເພາະມັນເດືອນແຈ້ງເດ້. ການປູການ ມື້ນີ້ອ້າຍຢອງຊິພາການປູພີ່ນ້ອງເອີຍ. ໝາກໄຮກຳລັງສຸກເດ້ພີ່ນ້ອງເອີຍ ເຫັນບໍ່? ກຳລັງສຸກເນາະ ກຳລັງຫຼົ່ນໄປ. ໂດຍ ເຮົາເລາະຫ້ວຍນ້ອຍຂຶ້ນບໍ່ລູກ? ໂອເຄ ພີ່ນ້ອງເອີຍ ໄປ. ໂອ້ຍ ປຸ້ມ ໃສ່ ນີ້ ເອີ ຫັ້ນ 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 ຫັ້ນ. ໂອ້ ລູກເບິ່ງ ປາດ ບັກໃຫຍ່ພີ່ນ້ອງ ອີ່ປຸ້ມເບິ່ງ ເຮົາເອົາບັງລູກ ມີບັງບໍ່? ຊອກບັງ ຊອກ ເອົາລູກຕັດ ເອົາ ຜ່ານີ້ ເອົາ. ເບິ່ງອັກຂະລັດ. ໃສ່ອັກຂະລັດ. ໂອ້ ປູມາກິນໝົດ. ເປັນຫຍັງອັກຂະລັດ? ແປວ່າຫຍັງ? ເບິ່ງ ເຮົາເອົານີ້ລູກ ເຮົາໄປຕັດເອົາອັນບັງກ່ອນ ເບິ່ງ ບັງເອົາຢູ່ໃສວະ? ປຸ້ມໂຕໃຫຍ່ກວ່າເນາະ. ເອີຍ ນີ້ໆ ລູກ ລູກໄປຕັດເອົາບັງໂຕນີ້ໄປ ນີ້ ຕັດອີ່ພໍ່ເດ້ ນີ້ ເອົາບັງໂຕໃຫຍ່ເດີ ທາງຫຼັງເດີ ເຮົາເກັບອີ່ປຸ້ມໄວ້ນຳເດີເນາະ. ຄຳບ່າວນາແປງຊົງແນວນີ້ກ່ອນພີ່ນ້ອງ. ໂອ້ ແຕກເນີ. ບ່າວນາຕັດນີ້ກ່ອນ. ໂອເຄພີ່ນ້ອງເອີຍ ຕອນນີ້ເຮົາກໍຈັດບັງເປັນທີ່ຮຽບຮ້ອຍ. ມາ ອີ່ພໍ່ຈັບນີ້ໃຫ້ ພະມາ ພະອີ່ພໍ່ຈັບໃຫ້ ລູກກຸບເອົາເດີ. ນີ້ໆ ສີມືຂອງເຂົາພີ່ນ້ອງເອີຍ. ນີ້ອີ່ປຸ້ມ ປູ້ ໂຕບັກໃຫຍ່ ໄດ້ບໍ່? ບໍ່ໄດ້. ນີ້ ມັນເຂົ້າຢູ່ນີ້. ນັ້ນລະ ໂອ້ ນີ້ໆໆ ລູກ ນີ້ໆ ມາທາງນີ້ ທາງນີ້ ປາດ ບໍ່ໄກຫຼາຍພີ່ນ້ອງເອີຍ. ນີ້ລູກ ນີ້ລູກ ຄ່ອຍງົມ ໂອ້ ນີ້ໆໆ ເຫັນບໍ່? ນີ້ໆໆໆ ນີ້ໆ ເຫັນບໍ່? ມັນເຂົ້າຮູນະ ມັນເລິກ. ໂອ້ ນີ້ໆໆ ຢູ່ອີກກໍມີ. ມາ ອີ່ພໍ່ຊິງົມຊ່ວຍ. ໂອ້ ມາເຖິງພີ້ ພີ່ນ້ອງ ອີ່ປຸ້ມກໍຫຼາຍ. ອໍ ໂທ້ ຢາກໄດ້ເດ້ ຢາກໄດ້ໝົດເດ້ພີ່ນ້ອງເອີຍ. ໂອ້ຍ ມີວິ້ງເດ້ພີ່ນ້ອງ ໂຕໃດໂຕບັກໃຫຍ່. ມັນລາກກັນນີ້ ນີ້ ນີ້ ບໍ່ໄດ້ໃຫ້ FC ເບິ່ງຈັກໂຕ. ໂອ້ ນີ້ໄດ້ລະໂຕໜຶ່ງ ນີ້ພີ່ນ້ອງ ອີ່ປຸ້ມເນາະ ນີ້ ນີ້ແຫຼະ ອີ່ປຸ້ມນະ. ໂຕນີ້ ປຶບ ເຂດລະໂຕໜຶ່ງ ນີ້ລູກ ບັກກະຫຼາຍຢູ່ນີ້ນະ. ໄປ ເຮົາໄປຊອກປູເອົາໄປ. ໂອ້ ໂທ້ ໂທ້ ໂທ້. ໂອ້ ໄປ ຊອກປູເອົາເນາະ. ເອົາ ໂຄມບໍ່ຮຸ່ງ ໂຄມບໍ່ຮຸ່ງນະ. ເອົາ ລູກເອົາ ລູກເອົາອັນນີ້ ເອົາອັນໄຟໃສ່ພໍ່ນີ້ ເອົາໃສ່ຫົວລູກ ເອົາ ເອີ ນີ້ ເອີຍ ພໍ່ຈັບນີ້ຮະ ເອີຍ. ນີ້ເອົາ ໄປ ບາດນີ້ຊອກນີ້ນຳກັນ. ໄປ ລຸກຂຶ້ນໄປເລີຍ. ອັນນີ້ເສື້ອຜູ້ໃດນີ້? ໄອ້ຕິກເນາະ. ເອົາມາເຮົາຫຍັງ? ມາກັດກັນເນາະ. ເອົາ ລູກຄືບໍ່ມີປູຫວາ? ລຸກໄປກ່ອນແມ່ ລຸກຮຸ່ງນະ ລຸກໄປກ່ອນເລີຍ. ບໍ່ໄດ້ປູຈັກໂຕຊ້ຳຕິນະນີ້. ນີ້ໆ ປຸ້ມ. ເອີ ຄືບໍ່ມັກຫຼາຍພີ່ນ້ອງ ແຕ່ຫາກຈັບບໍ່ໄດ້ລູກ. ໄປ ເຮົາຊອກແຕ່ປູເອົາ ຊອກປູກັບປາເອົາ. ໂອ້ຍ ອີ່ປຸ້ມຫຼາຍເນາະ. ແຕ່ຫາກບໍ່ມີປັນຍາເອົາພີ່ນ້ອງເອີຍ ເພາະມັນຕ້ອງໄດ້ໃຊ້ວິງ. ຫ້ວຍນີ້ບໍ່ມີປູ. ນີ້. ໂອ້ ນີ້ໆໆ ໃສ່ລູກ. ຈົກເອົາເນາະ. ເອີ ມັນເຂົ້າໃນລະ. ເອີ ຈົກເອົາເລີຍ. ເລິກນະ. ໂອ້ ຊິໄດ້ຫຍັງໄປກິນມື້ອື່ນເນາະ. ພໍ່ຄິງກໍຊິຈົ່ງຊີ້ນໝູໄວ້ໃຫ້ກິນແດ່ກໍບໍ່ວ່າ ເອົາໄປຂາຍໝົດເນາະ. ເຂົາບໍ່ສົນຫຍັງເລີຍພີ່ນ້ອງ ເຫັນເງິນຢ່າງດຽວເລີຍ. ເພາະໄປກັນຫ້ວຍເຍີ ຫ້ວຍເຍີກໍມີນີ້. ມີ ອັນນີ້ຫ້ວຍນີ້ບໍ່ມີ ມີແຕ່ໄອ້ຕຸ້ມ ເນາະ. ເຮົາການລອງນະ. ການລອງ ການລອງແລ້ວຮອດເຮືອນແລ້ວກໍຂຶ້ນເຮືອນເລີຍເນາະ. ໄປພີ່ນ້ອງ ໄປການ ມັນບໍ່ມີປູ ການຢູ່ຫ້ວຍໃຫຍ່. ການຫ້ວຍໃຫຍ່. ພີ່ນ້ອງເອີຍ ແລ້ວເຮົາກໍໄດ້ເດີນທາງມາຮອດຫ້ວຍໃຫຍ່ກັນລະບາດນີ້. ໜູ ອ້າຍຍົງເພິ່ນກໍເປັນຫ່ວງວ່າ ມື້ອື່ນບ່າວບຸນນຳບໍ່ມີອັນກິນເມືອບ້ານເນາະ ເພາະຕ້ອງໃຊ້ອັນພະລັງງານຫຼາຍເດ້ພີ່ນ້ອງເອີຍ. ຂຶ້ນພູລົງຫ້ວຍ ໂອ້ໂທ້ ຈັກຊິຮອດຫຼືບໍ່ຮອດແມ້ມື້ອື່ນນີ້. ແນວໃດກໍຕ້ອງໃຫ້ຮອດ ຄ່ຳກໍຊິແມ່ນລຸຍເລີຍ. ແມ່ນລົງທາງນີ້ນະລູກ. ອໍ ບໍ່ແມ່ນທາງນີ້ເນາະ. ຂະໜາດລົງສ່ຳນີ້ກໍເລີ່ມປວດຂາແລ້ວ. ຈັກ ລອງໄປເບິ່ງເນາະ. ໂອ້ ໂທ້ ຢາເດ້ນີ້ພີ່ນ້ອງ ຢາດີຕັບ ຢາດີອັນນັ້ນເດ້ນີ້. ມີບໍ່ລູກ? ນີ້ພີ່ນ້ອງເອີຍ ເສຍດາຍຢາ ໂອ້ ເສຍດາຍຢູ່ໝໍເດ້ ໝໍຢາເດ້ນີ້ ຢາຕັບອັກເສບ ຕັບ C ຕັບ B. ລຸກໄປກ່ອນເລີຍ. ເນາະ. ເອີ ລູກ ເຮົາເກັບຜັກອັນກູດເມືອແດ່ເນາະ. ເພາະກູດຫຼາຍເດ້ ເພາະບ່າວນຳມາອາບ ເພິ່ນຊ່ວຍເຫັນພີ່ນ້ອງເອີຍ. ກູດວ່າໄປແກງກິນມື້ອື່ນ. ປານີ້ ປານ້ອຍ ເອີ ປານ້ອຍ. ເອີ ໝໍ້ນີ້ ປ່ອຍນີ້ຊະເນາະ ອີບຸ້ມນະເນາະ. ແນ່ ບັດກັບມາລາວມາຊອກເກັບຜັກໂຮ ອໍ ຜັກກູດນີ້ພີ່ນ້ອງເອີຍ. ຊິໄດ້ກັນບໍ່ນີ້? ຂໍປູຂໍປາ ຂໍຂອງຢູ່ຂອງກິນນີ້ເດີ. ເກັບປານ້ອຍເນາະ. ໂອ້ ເບິ່ງແມ່ ແມ່ນລູກ ປູ ໂອ້. ໂອ້ ໂຕໜຶ່ງແລ້ວ ນັ້ນ ໄດ້ປູໂຕໜຶ່ງແລ້ວ. ເສື້ອຖົງ ນີ້ ມັນຊິບໍ່ໄຕ່ນະລູກ. ມີໝາກຫິດບໍ່? ມີໝາກຫິດບໍ່? ບໍ່. ໂອ້ຍ ມັນອອກ ໂອ້ລູກ ປິດຕີນມັນເອົາຊັ້ນນະ. ຄັນບໍ່ປິດມັນກໍຄືເກົ່າແຫຼະລູກ ປິດອອກໝົດແລ້ວຕີນນັ້ນນະ. ຂໍອະນຸຍາດບັດກຳເນາະ. ໄດ້ອັນໜຶ່ງ. ໄດ້ອັນໜຶ່ງແລ້ວ ຈັ່ງໃດກໍເອົາໄປເປັນຢູ່ຂອງຢູ່ຂອງກິນຫັ້ນແຫຼະ. ໄປ ຊອກໄປຕາມແຄມນີ້ລູກເນາະ. ມີຕົວໜຶ່ງ. ເປັນຮູ ເຂົາເຈົ້າຈົກເອົາເລີຍພີ່ນ້ອງ. ເລິກກໍບໍ່ຫາຈົກເລີຍລູກ ລູກ. ໂອ້ ບໍ່ດຶງແລ້ວ ມັນນັ້ນໂພດ. ບ່ອນອາບນ້ຳມາຊ່ວຍນີ້. ໂອ້ຍ ເອົາສະບູມາໄວ້ນີ້. ບໍ່ຄິດວ່າຊິໄດ້ຍ້ອນມາ ກໍຍັງໄດ້ຍ້ອນມາຢູ່. ພາກັນອາບມາຊ່ວຍນີ້. ເບິ່ງມັນນະ. ໂດຍ. ນີ້ປາບລົມ. ໃສ່ ໂອ້ ປາບລົມ ປາກັງພີ່ນ້ອງເອີຍ. ຫົວໃຫຍ່ພຸ້ນເນາະລູກເນາະ. ເອີ ມີຫຍັງປາບລົມຫວາ? ປາບລົມ. ຊິທັນ ຊິໄດ້ບໍ່? ປາກັງພີ່ນ້ອງເອີຍ ປາບລົມ. ໂອ້ ເລິກລູກ ບໍ່ຟັນບໍ່ຖືກດອກເນາະ. ໄດ້ບໍ່? ບໍ່ໄດ້ດອກລູກ. ບໍ່ມີ ບໍ່ມີນະ. ເລິກໂພດ ຕັດບໍ່ໄດ້ ເນາະ. ຢູ່ສ່ຳນີ້ຕັດໄດ້. ແຫ້ງສາຍເດ້ພີ່ນ້ອງ ອາຍົງ. ອຶບ ເອີ. ປ້າລູກ ກັບບໍ່ ເຮືອນບໍ່ມີແລ້ວແຫຼະ. ມັນຍາກເນາະ. ຄັນມີ ມັນມີແລ້ວແຫຼະລູກ. ມັນເປັນແບບໝາກຫີນດານນະ. ກັບເຖາະເນາະ. ໄປກັບກັນພີ່ນ້ອງ ໄປເກັບຜັກກູດ ເກັບຜັກກູດແລ້ວກະ ນີ້ແຫຼະພີ່ນ້ອງ ຫາກິນຍາກເດ້. ຄືວ່າມັນງ່າຍຢູ່ໃນປ່າກໍບໍ່ໄດ້ງ່າຍ ມັນບໍ່ມີຫຍັງແລ້ວນະ. ດຽວນີ້ທຳມະຊາດບໍ່ໄດ້ຄືເກົ່າລະ. ວ່າກັນຕອນຕໍ່ໄປເນາະ. ໂດຍ ພີ່ນ້ອງເອີຍ ເຮົາກໍຊິໄດ້ເກັບຜັກກູດໄປແກງມື້ອື່ນ. ໂດຍ ເກັບເລີຍເນາະລູກເນາະ. ເອົາແກ່ກັນລະລູກ. ໃສ່ບ່ອນ ອັນເຫັນອັນບ່ອນຊ່ວຍນະ ບ່ອນງາມໆໜ່ອຍຊະລູກ. ໂດຍ ມັນຢູ່ລຸ່ມພຸ້ນຫວາ? ເອີ ຢູ່ລຸ່ມພຸ້ນເນາະ. ເກັບຜັກກູດໄປແກງກິນມື້ອື່ນ. ໂດຍ ຕົວນີ້ແຫຼະລູກ. ໃສ່ວ່າເບິ່ງ ຍ່ອງລຸ່ມດູລູກ ລູກຍ່ອງລຸ່ມດູ. ໂອ້ ບັກກູດນັ້ນຊ້ຳ ຄຸມບໍ່ເປັນຕາກິນຊ້ຳ. ເອົາ ຢ່າລະລູກ ເມືອເຖາະ ໄປ. ໂອ້ຍ ພີ່ນ້ອງເອີຍ ບໍ່ໄດ້ເນາະ. ນີ້ຫວາ ໃສ ຄຳນ້ອຍ ບ່າວຄຳນ້ອຍໄປການ ຫ້າມວ່າເຫັນສັດເດີເຖາະ ຊ່ວຍນຳເດີ ຄຳນ້ອຍເອີຍ. ເຄີຍຊ່ວຍພວກນ້ອງມາຕະຫຼອດ ນ້ອງຊ່ວຍອ້າຍເດ້. ບໍ່ມີອັນກິນນີ້ ຍາກໆເດ້ພີ່ນ້ອງເອີຍ ເດີນທາງນີ້. ບໍ່ເຫັນເດ້. ໄປ ການເງິນ ນີ້ນະເນີ ການເງິນກັບກັນ. ເຄີຍເຫັນຢູ່ຂ້າງທີ່ຂ້າງໆ ພີ່ນ້ອງເອີຍ. ເພິ່ນລົມ ເພິ່ນຢາກເມືອບ້ານ ຢາກໄປຮ່ວມງານບຸນ ແລ້ວເພິ່ນຢາກໄດ້ໂທລະສັບ ຢາກໄດ້ໂຄມແບບທີ່ບ່າວບຸນນຳໃຫ້ຫັ້ນ ພີ່ນ້ອງເອີຍ. ໂອ້ຍ ບໍ່ໄດ້ຫຍັງພີ່ນ້ອງ ໄດ້ປູໂຕດຽວ. ໂອ້ ເຈົ້ານີ້ມັກເຫົ່າດຸ. ເອີຍ ໄອ້ບຸນຫຼອດກໍຍັງບໍ່ນອນເທື່ອ. ເຮີ້ຍ ໂອ້ ບໍ່ໄດ້ຫຍັງ ບໍ່ໄດ້ຫຍັງກິນເລີຍ. ເອົານີ້ແມ່ນໄດ ໄດ້ປູໂຕດຽວເນາະ ລູກເນາະ. ບໍ່ໝານອີ່ແມ່ ບໍ່ໄດ້ຫຍັງຊ້ຳ. ບໍ່ໄດ້ຫຍັງສູ່ອ້າຍບຸນຫຼອດກິນຊ້ຳ ພີ່ນ້ອງເອີຍເນາະ. ແນວນັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ. ຈີ່ກັນເລີຍລູກ ຈີ່ກັນເລີຍ.